ຈັ່ງໃດຄືວ່າແບບວ່າອອກມາໃຫ້ທາງຢູທູບ ຫຼືວ່າສຳພາດໃນແບບນີ້ຫັ້ນນະ ສາເຫດເປັນຈັ່ງໃດ ອອກມາແບບໃດ? ຢາກອອກເປີດໃຈ. ຢາກເປີດໃຈ. ເປັນຈັ່ງໃດຄືວ່າຢາກເປີດໃຈແທ້ ເປັນຈັ່ງໃດ? ຢາກມີແລ້ວ. ຢາກມີຫຍັງ? ຢາກມີຜູ້ບ່າວ. ແມ່ນແຫຼະ ຢາກມີຄົນລົມ. ເອົ້າ ຜູ້ສາວງາມປານນີ້ຍັງມີຜູ້ບ່າວລົມຢູ່? ຍັງບໍ່ມີຫັ້ນແຫຼະ. ກາບສະບາຍດີ ແລະ ສະຫວັດດີເດີເນາະ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງສາວເມຍບ້ານປ່າອີກແລ້ວເນາະ. ມາພົບພໍ້ກັບສາວເມຍ ມື້ນີ້ກະໄດ້ມາຫາທາງສາວໂສດໜ້າໃໝ່ ຫຼືວ່າເປີດໃຈຄັ້ງແລກກະວ່າແມ່ນເນາະ. ຕອນນີ້ກະທາງສາວເມຍເອງກະໄດ້ມາຮອດເຮືອນຮອດຊານເພິ່ນແລ້ວເນາະ ກະຫາກະມາຮອດພໍ່ແມ່ພີ່ນ້ອງ ເພາະວ່າທາງເນື່ອງຈາກວ່າຝົນຕົກແຕ່ເຊົ້າເນາະ ຕອນນີ້ເຮົາກະໄດ້ມາຫາທາງຜູ້ສາວໂສດເພິ່ນແລ້ວເນາະ. ເພື່ອບໍ່ເປັນການຊັກຊ້າເສຍເວລາ ທາງສາວເມຍເອງກະຊິໄດ້ເຂົ້າໄປຫາທາງຜູ້ສາວເພິ່ນກ່ອນແດ່ເນາະ ກະພາໜຸ່ມໆມາຫາຜູ້ສາວ ຜູ້ສາວໜ້າໃໝ່ຫັ້ນແຫຼະເນາະ ກະຍັງບໍ່ຮູ້ວ່າອາຍຸ ຫຼືວ່າຊື່ສຽງນາມເພິ່ນເປັນຈັ່ງໃດກະຍັງບໍ່ຮູ້. ແລ້ວເຮົາກະໄປລຸ້ນກັນເລີຍເນາະ. ບັນຍາກາດດີໃນຝົນ ມືດຟ້າມືດຝົນວ່າຊັ້ນຊະເນາະ. ເອົາແນວໃດກະບໍ່ວ່າໄລຍະຫ່າງເນາະ ກະຊິເຂົ້າໄປຫາທາງອັນຜູ້ສາວໂສດເພິ່ນກ່ອນເດີເນາະ. ໂດຍ ສະບາຍດີເດີ. ໂດຍ ເນາະ ທາງສາວເມຍເອງກະໄດ້ມາຫາທາງອັນຜູ້ສາວໂສດອີກເທື່ອ ກະເປັນຄັ້ງແລກກະແມ່ນເນາະ. ແມ່ນ. ກ່ອນອື່ນທາງສາວເມຍເອງກະຊິໄດ້ຂໍອະນຸຍາດຖາມຊື່ຖາມສຽງເພິ່ນກ່ອນເນາະ. ຊື່ວ່າຈັ່ງໃດເນາະ? ຊື່ ຊື່ປີ້. ຮະ? ຊື່ປີ້. ຊື່ປີ້. ແມ່ນ. ໂອ້ ອາຍຸຈັກປີເກາະ? ອາຍຸ 21. 21 ປີ. ໂອ້ ໂດຍ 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 ໂດຍ. ປາດໂທ້ ເປັນອັນທາງສາວເມຍເອງກະມາພາ FC ໜຸ່ມໆ ຫຼືວ່າມາຫາຜູ້ສາວໂສດ 21 ປີ. ແມ່ນ. ປັດຈຸບັນນີ້ເຮັດວຽກງານຫຍັງເກາະ? ບໍ່ໄດ້ເຮັດຫຍັງ ຢູ່ຮ້ານຂາຍເຄື່ອງ. ຢູ່ຮ້ານຂາຍເຄື່ອງ. ແມ່ນ. ອໍ ເຈົ້າຂາຍຫຍັງຫັ້ນນະ? ຂາຍນ້ຳ ຫາກະປິດ. ຂາຍນ້ຳຫາກະປິດ. ໂອ້ ອັນນີ້ຮ້ານນ້ຳເຈົ້າບໍ່ນີ້ນະ? ແມ່ນ. ໂອ້ ໂອ້ ຈະຂາຍຫຍັງແດ່ເປັນນ້ຳນີ້? ຂາຍພວກນ້ຳຊົງຫຍັງ. ໂອ້ ເປັນນ້ຳຊົງ. ແມ່ນ. ເປັນກາເຟນົກກາເຟນົມແບບຊີ້ເນາະ? ໄດ້ ເຮັດ. ໂອ້ ໄດ້ຢູ່ເນາະ. ເອົ້າ ຄືເຮັດເປັນນີ້ໄດ້ໄປຮຽນມາບໍ່? ບໍ່ ແບບເອື້ອຍເພິ່ນມາສອນຫຍັງ. ອໍ ເອື້ອຍເພິ່ນສອນ ແບບເພິ່ນເປັນແບບວ່າແຕ່ດົນບໍ່? ແມ່ນ. ອໍ ສອນໃຫ້ເຮັດນະ. ໂດຍ ແລ້ວເປີດຮ້ານໄດ້ແລ້ວສອນ. ພໍ່ແມ່ພີ່ນ້ອງເອີຍ ດຽວສາວເມຍໃຫ້ເບິ່ງຮ້ານກາເຟນົມເພິ່ນພຸ້ນ ຮ້ານກາເຟຜູ້ສາວເພິ່ນເນາະ. ແບບຄືປິດ ແລ້ວຄືບໍ່ເປີດຊະມື້ນີ້? ໂອ້ຍ ປິດແຕ່ແບບວ່າເຮົາເຮັດນາແດ່ນະ ແບບບໍ່ໄດ້ເບິ່ງ. ອໍ ຫຼັງຈາກທີ່ວ່າດຳນາແລ້ວ ແລ້ວກໍປິດເລີຍ. ແມ່ນ. ດຳນາແລ້ວຍັງບໍ່ໄດ້ເປີດຢູ່. ອໍ ຄືວ່າຊິມາດົນແທ້ ເວັນເຂົ້າກໍຈົນຊິມາແລ້ວຍັງບໍ່ເປີດຢູ່. ອັນນີ້ກໍນາເຈົ້າເອງບໍ່ນີ້ນະ? ບໍ່ເດ້ ນາຫຼັງ. ໂອ້ ນາເຈົ້າໃສໆ ໄກເຕີບບໍ່? ທາງຄ້າຍເຄມີພຸ້ນ ລົງທາງນັ້ນ. ໂອ້ ຂຶ້ນໄປພຸ້ນ ລົງໄປພຸ້ນ. ໂອ້ ກໍຖືວ່າໄກກັນເຕີບເນາະ. ຄ້າຍເຄມີໃສ? ເດ້ ລົງທາງນີ້ກໍ ທາງ ມັນມີທາງລົງນັ້ນກໍເປັນຄ້າຍເຄມີຊອດເລີຍ. ອໍ ໂດຍ ໂດຍ ໄປສາວເມຍກໍຫາກະຮູ້ເດ້ນີ້ ກະດຽວວ່າຢູ່ໃນນີ້ ແຕ່ບໍ່ແມ່ນນະ. ບໍ່. ຢູ່ພຸ້ນເນາະ. ຢາກຖາມ ຂໍອະນຸຍາດຖາມນຳ ເຈົ້າມີເອື້ອຍອ້າຍຈັກຄົນຊະ? ມີອ້າຍສອງ ເອື້ອຍສີ່ ເອື້ອຍສາມ ມີນ້ອງໜຶ່ງ. ເອີ ຄອບຄົວນີ້ກໍຖືວ່າຫ້າຫົກຄົນພຸ້ນແຫຼະເນາະ. ໂອ້ ກໍຖືວ່າຫຼາຍ ເຈັດຄົນ. ໂອ້ ຖືວ່າຫຼາຍເດ້ນີ້ເນາະ. ໂດຍ ກໍເລີຍ ເຈົ້າກໍເລີຍແບບວ່າບໍ່ໄດ້ຄິດຢາກໄປຫາເງິນຢູ່ໄທບໍ່ຊະ? ກໍຄິດຢູ່ ແບບວ່າຍັງຢາກຊວນນ້ອງໄປນີ້ນະ ຢູ່ລາວມັນບໍ່ມີຫຍັງ. ເອີ ຄັນໄປກໍຊວນນ້ອງໄປ. ແມ່ນແຫຼະ. ແຕ່ນ້ອງບໍ່ໄປບໍ່ ຫຼືວ່າແນວໃດ? ໄປຄືກັນ. ໄປຢູ່ ຫາຍັງບໍ່ຮອດເວລາຊິໄປອີກ. ຍັງ. ເອົ້າ ຄັນຮ້ານອັນຂາຍນ້ຳເຮົາຄືຊິບໍ່ໄດ້ຂາຍຕໍ່ຕິ ຄືຢຸດຕິບັດນີ້? ເຮົາແບບວ່າເອື້ອຍກໍອອກຈາກງານແລ້ວມາຂາຍຫັ້ນນະ ຂາຍປ່ຽນ. ເພິ່ນຊິອອກມາຂາຍປ່ຽນ. ໂດຍ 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 ໂດຍ. ຄືທາງເຈົ້າກໍບໍ່ໄດ້ຮ່ຳບໍ່ໄດ້ຮຽນບໍ່? ບໍ່ ອອກ. ເປັນຈັ່ງໃດຄືບໍ່ອອກໄປ? ອອກ ມ.2 ອອກຮຽນຫຼາຍຄົນ ບັດເງິນຄ່າສົ່ງອີກນະ ມັນກໍຫຼາຍ ແມ່ບໍ່ໄດ້ເຮັດຫຍັງ. ຢູ່ເຮືອນເຮັດນາຊື່ໆ. ໂດຍ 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 ໂດຍ. ກໍເລີຍຢູ່ເຮືອນເຮັດນາກ່ອນ ຄັນວ່າເປັນໄປໄດ້ກໍໄປຫາເງິນຢູ່ໄທພ້ອມ ແບບຊີ້ຊະເນາະ. ແມ່ນ. ຫາຊ່ອຍກັນ. ຫາຊ່ອຍກັນ. ອັນນີ້ແຕ່ສາເປັນຮ້ານຄ້າໃຜສານີ້ນະ? ເປັນຂອງເອື້ອຍ ເອື້ອຍເປັນຜູ້ເຮັດນີ້. ເປັນຂອງເອື້ອຍ. ແມ່ນ. ໂອ້ ແລ້ວຄືມີລູກຄ້າຫຼາຍ ເຈົ້າກໍມາຂາຍຊ່ອຍ. ໂອ້ ກໍຖືວ່າໂອເຄຢູ່ເນາະ. ໄດ້ເຮັດເປັນຈັ່ງໃດ ຄືວ່າແບບວ່າອອກມາໃຫ້ທາງຢູທູບ ຫຼືວ່າສຳພາດໃນແບບນີ້ຫັ້ນນະ ສາເຫດເປັນຈັ່ງໃດ ອອກມາແບບໃດ? ຢາກອອກເປີດໃຈ. ຢາກເປີດໃຈ. ເປັນຈັ່ງໃດຄືວ່າຢາກເປີດໃຈແທ້? ເປັນຈັ່ງໃດ? ຢາກມີແລ້ວ. ຢາກມີຫຍັງ? ຢາກມີຜູ້ບ່າວ. ແມ່ນແຫຼະ ຢາກມີຄົນລົມ. ເອົ້າ ຜູ້ສາວງາມປານນີ້ຍັງມີຜູ້ບ່າວລົມຢູ່. ຍັງບໍ່ມີຫັ້ນແຫຼະ. ເປັນຈັ່ງໃດເກາະ ແບບວ່າມັນບໍ່ມີໜຸ່ມໆ ຫຼືວ່າແນວໃດເກາະ? ຍັງບໍ່ເຫັນ ຍັງບໍ່ເຈີ ມີຢູ່. ມີຢູ່ເນາະ. ແມ່ນແຫຼະ. ໂອ້ ຍັງບໍ່ເຈີແບບຄົນຖືກໃຈຫຍັງນະ. ໂອ້ ແຕ່ວ່າເລື່ອງມີແບບໂອ້ລົມນີ້ ເຮົາກໍລົມເນາະ ແຕ່ວ່າຍັງບໍ່ໄດ້ຖືກອົກຖືກໃຈວ່າຊັ້ນຊະເນາະ ກໍເລີຍຕັດສິນໃຈອອກມາໃຫ້ສຳພາດໃນມື້ນີ້ ວ່າຊິເປີດໃຈຫາໜຸ່ມໆກ່ອນເນາະ. ບາງເທື່ອຊາຍໜິ່ງຊາຍແນນເຮົາອາດຊິມາທາງໄກບໍ່ ຫຼືວ່າຕ່າງປະເທດບໍ່ ຫຼືວ່າທາງໃດກໍຕາມເນາະ. ແມ່ນ. ສົມມຸດວ່າ ຄືທາງເຈົ້ານີ້ຄິດວ່າເລັງໆໄວ້ເນາະ ສະເປັກຂອງຜູ້ບ່າວຊະເນາະ ບາງເທື່ອອາດ FC ສາວເມີຍຊະ ເພິ່ນມາເບິ່ງເນາະ ໂອ້ຍ ສາວນີ້ງາມເນາະ ກໍຢາກຮູ້ວ່າສະເປັກເປັນຈັ່ງໃດ. ສົມມຸດວ່າຈະມັກສະເປັກໃດໃນຮູບແບບຂອງເຈົ້ານີ້? ຄົນແບບຜູ້ໃຫຍ່ນະ ເອົາໃຈເຮົາໄດ້ຫຍັງນະ ໄປນຳກັນໄດ້. ແບບສະເປັກນີ້ຄືສູງ ສິງ ແບບໃດຊະ? ແມ່ນແຫຼະ ສູງ ມັກຄົນເຕ້ຍກວ່າ. ບໍ່ມັກຄົນເຕ້ຍເນາະ. ອ້າວ ຄວາມສູງຂອງເຈົ້າເທົ່າໃດເກາະ? ຄວາມສູງເຈົ້າຊະ? 150 160. 150 ປະມານ 150 160 ນີ້ເນາະ. ແມ່ນແຫຼະ. ໂອ້ ເຈົ້າກໍຖືວ່າສູງໄດ໋ ວ່າຂ້ອຍແນມເບິ່ງເຈົ້ານີ້ປະມານ 150 156 ຄືວ່າອັນນັ້ນ ຄືຈະເວົ້າປະມານ 150 60 ນີ້ແຫຼະເນາະ. ກໍຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ ເພາະວ່າສຽງລົດແດ່ເນາະ ເພາະວ່ານັ່ງໃກ້ລົດ ນັ່ງໃກ້ທາງ ກໍຄືວ່ານັ່ງໃກ້ລົດ ນັ່ງໃກ້ທາງເນາະ. ໂດຍ ລົດຫຼາຍ. ແຕ່ຄືສະເປັກຂອງເຈົ້າກໍຄືແບບວ່າຕ້ອງມັກຄົນທີ່ວ່າສູງກວ່າ. ແມ່ນແຫຼະ ເນາະ ເຕ້ຍກວ່າ. ເພາະວ່າທາງເພິ່ນກໍຄົນສູງຢູ່ແລ້ວຫັ້ນນະເນາະ. ມີແຕ່ຄົນສູງໆ. ສົມມຸດອາຍຸເພິ່ນໄດ້ຊະ ອາຍຸຜູ້ບ່າວແບບນີ້ຫັ້ນນະ? ໄດ້ ແບບວ່າເອົາໃຈໄດ້ຫຍັງນະ ຄັນວ່າໄປນຳກັນໄດ້ກໍໄດ້. ອາຍຸຫຼາຍຫຼືໜ້ອຍ 50 ຫຼືວ່າ ແບບຖາມວ່າອາຍຸຫຼາຍບໍ່ ອາຍຸຜູ້ບ່າວ ຊິວ່າຊິມັກນີ້ ເອົ້າ. ອາຍຸມັນກໍພຽງຕົວ ຫຼືວ່າ ເອົາໃຈເຮົາໄດ້ແບບນີ້ນະ ແບບຢູ່ນຳເຮົາແລ້ວອົບອຸ່ນຫຍັງນະ ກໍຢູ່ໄດ້ນຳກັນ ໄປນຳກັນໄດ້ ບໍ່ເປັນຫຍັງ. ໂອ້ ຄວາມໝາຍ ໂອ້ ຄວາມໝາຍເຈົ້າຕອນນີ້ນະ ແບບວ່າອາຍຸນີ້ສ່ຳໃດກໍໄດ້. ແມ່ນ. ຂໍແຕ່ຢູ່ນຳເຮົາ ແລະໃຫ້ເປັນຜູ້ນຳ ຫຼືວ່າໃຫ້ຄວາມອົບອຸ່ນໃຫ້ເຮົາ ຮັກແພງເຮົາ. ໂອ້ ແນວໃດກໍໄດ້ເດີພໍ່ແມ່ພີ່ນ້ອງເອີຍ ນຳອາຍຸນີ້ 60 ລົງມານີ້ກໍໄດ້ເນາະ ປະມານນີ້ເນາະ. ແມ່ນ. ເພາະວ່າເພິ່ນອາຍຸຫຼາຍ ເພິ່ນຕ້ອງເປັນຜູ້ນຳໃຫ້ເຮົາຢູ່ແລ້ວເນາະ. ເພາະເຮົາກໍບໍ່ມີພໍ່ ມີແຕ່ແມ່. ອໍ ແບບຄືທາງເຈົ້ານີ້ບໍ່ມີພໍ່ ມີແຕ່ແມ່ ກໍເລີຍຢາກເອົາອາຍຸຫຼາຍກວ່າ. ແມ່ນ. ເພື່ອຊິໄດ້ ໂອ້ ກໍເປັນທັງພໍ່ແດ່ ເປັນທັງຜູ້ບ່າວແດ່ ຫຼືເປັນທັງຜົວແດ່ເນາະ ມັນກໍມີຫຼາຍແບບ. ເຈົ້າວ່າກໍມີເຫດຜົນເດ້ ເພາະວ່າທາງເຮົາກໍຂາດພໍ່ເນາະ ເຮົາກໍຢາກ ເສຍພໍ່ແຕ່ຍັງນ້ອຍໆພຸ້ນນະ. ໂອ້ ເຈົ້າຫັ້ນໃດ ມີແຕ່ແມ່. ແມ່ນ. ເສຍ ພໍ່ເສຍນີ້ອາຍຸຈັກປີກໍເຈົ້າຕອນນັ້ນ? ຍັງບໍ່ຈື່ຄວາມຕອນນະ ແບບຍັງນ້ອຍ ແບບບໍ່ໄດ້ຫຼິ້ນຫຍັງຫັ້ນນະ ເຮັດຫຼິ້ນ. ຍັງແບບວ່າປະມານ 2 ປີ 3 ປີເພິ່ງແລ່ນຫຼິ້ນຢູ່ເນາະ. ແມ່ນ. ຕອນນັ້ນເນາະ ກໍເລີຍຍັງບໍ່ເຫັນໜ້າເລີຍເນາະ ຍັງບໍ່ເຫັນໜ້າເລີຍ. ຍັງບໍ່ຈື່ ຍັງຫຼິ້ນ ພໍ່ເສຍ. ໂດຍ ອັນນີ້ແຫຼະສາເຫດທີ່ເພິ່ນຢາກມັກຜູ້ໃຫຍ່ກວ່າ ຄືວ່າເພິ່ນນີ້ຂາດຄວາມອົບອຸ່ນຈາກພໍ່ເນາະ ກໍມີແຕ່ແມ່ລ້ຽງມາໂດຍຕະຫຼອດແມ່ນບໍ່? ແມ່ນແຫຼະ ມີແຕ່ແມ່ ແບບແມ່ກໍແບບມີແຕ່ລ້ຽງມາເລີຍ ຕັ້ງແຕ່ຍັງນ້ອຍມາ ກໍແບບພໍ່ເຮົາກໍບໍ່ເຫັນພໍ່ຊ້ຳນະ. ໂດຍ ກໍເລີຍວ່າຢາກເອົາລຸ້ນໃຫຍ່ກວ່າເນາະ. ແມ່ນ. ຄັນສະເປັກຂອງເຈົ້າເດ້ຊະ ໜຸ່ມທາງໃດ ເອົ້າ ຫຼັກໆ ເປັນພິເສດນີ້ນະ? ບໍ່ໜຸ່ມກໍໄດ້ ເຮົາແບບວ່າ ໜຸ່ມແບບວ່າໜຸ່ມທາງໃດຫັ້ນນະ ໜຸ່ມຄົນເປັນຄົນທາງໃດ? ຈັກຊິວ່າ ລາວກໍໄດ້. ແມ່ນ. ໄທກໍດີ. ແມ່ນ. ຕ່າງປະເທດກໍເອົາ. ໄດ້ ຮັບໄດ້ເນາະ ພຽງແຕ່ວ່າຄຳວ່າຮັບໄດ້ຫັ້ນນະ. ໂອ້ ຮັບໃນຕົນເຮົາໄດ້. ແມ່ນແຫຼະ. ໂອ້ ບໍ່ຕິຫຍັງເຮົາຫຍັງຫັ້ນນະ. ເພິ່ນຊິຕິຫຍັງເຈົ້າ ເຈົ້າກໍງາມ. ຢ້ານວ່າເນາະ ມາແລ້ວຕິເຮົາ ເຮັດນັ້ນເຮັດນີ້ ແບບວ່າບໍ່ພໍໃຈຫຍັງນະ ແບບຕິບໍ່ມັກໃນການເຮົາເຮັດນີ້ຫຍັງ. ຢ້ານບໍ່ມັກໃນຕົວຕົນເຮົາ. ແມ່ນແຫຼະ. ບາງເທື່ອບໍ່ມັກໃນນິໄສເຮົາ ແບບນີ້ຫັ້ນເນາະ. ແມ່ນ. ໂອ້ຍ ກໍມັກຄືເກົ່າຫັ້ນລະເນາະ. ເນາະ ຜູ້ລາງຄົນບໍ່ມັກເດ້ວ່າມາ ຄັນວ່າຕິນັ້ນຈັ່ງຊັ້ນຈັ່ງຊີ້ເນາະ ຜູ້ຄົນບໍ່ມັກນະ. ໂດຍ ກໍຄືເຈົ້າກໍແບບນີ້ເນາະ ແບບສົມມຸດວ່າ ແມ່ນ ຄັນວ່າໜຸ່ມໃດສົນໃຈ ຫຼືວ່າຮັກມັກເນາະ. ແມ່ນ. ໃຫ້ມາເບິ່ງກັນກ່ອນ ຄັນຈະເອົາເປັນລູກເປັນເມຍກັນເນາະ. ທາງເຈົ້າກໍຢາກໃຫ້ເພິ່ນມາຢູ່ບໍ່? ມາ ຄັນວ່າແບບວ່າໂອ້ລົມກັນແລ້ວຫັ້ນນະ. ໂດຍ. ແບບວ່າໃດກໍຢາກມາເບິ່ງມາຫຼິ້ນຫຍັງມາໄດ້. ໂອ້. ແຕ່ວ່າແບບມາແລ້ວມາຫຼິ້ນຫຍັງນະ ກໍບໍ່ຕິດອກ. ໂດຍ ຄືເຈົ້າກໍຍິນດີຕ້ອນຮັບເນາະ. ແມ່ນແຫຼະ. ຄັນເພິ່ນຢາກມາທ່ຽວ ຢາກມາຢ້ຽມຢາມວ່າເຮືອນຊານບ້ານຊ່ອງເປັນຈັ່ງໃດ ການຄ້າການຂາຍ ສົມມຸດວ່າເພິ່ນຮັກໄປໃນມື້ໜ້າເນາະ ເພິ່ນອາດຊິ ຊ່ອຍເຈົ້າໃນການທີ່ວ່າຄ້າຂາຍກໍມີເນາະ. ເຮົາກໍຊ່ອຍບໍ່ເອງເນາະ. ແມ່ນ ສົມມຸດວ່າຄືທາງເຈົ້ານີ້ ທາງອ້າຍເພິ່ນເນາະ ເພິ່ນນະບໍ່ຢາກມາຢູ່ຊັ້ນນີ້ຫັ້ນນະ ແລ້ວເພິ່ນຫາກມັກ ຫຼືວ່າເຈົ້າຕ່າງຄົນຕ່າງລົມກັນແລ້ວ ແລ້ວເພິ່ນຢາກໃຫ້ເຈົ້າໄປຢູ່ໄທນຳ ຊິເຈົ້າກໍຊິໄປໄດ້ບໍ່? ເບິ່ງກັນກ່ອນ ເບິ່ງກັນກ່ອນເນາະ. ແມ່ນ ບາງເທື່ອເຮົາອາດຊິໄປໄດ້ກໍມີເນາະ ເພາະວ່າທາງເຈົ້າກໍບໍ່ມີພາລະຫຍັງຕິ. ແມ່ນແລ້ວ ຍັງບໍ່ໄດ້ເຮັດຫຍັງ. ຍັງບໍ່ມີພາລະຫຍັງ ກໍຄືການເວົ້າຊີ້ເນາະ ຄົນເຮົາສອງຄົນຊິໄປຢູ່ໄປກິນນຳກັນ ມັນກໍຕ້ອງໃຊ້ເວລາເນາະ. ເຮົາກໍຕ້ອງຄົບລົມກັນກ່ອນ ຫຍັງນະ ວ່າໄປກັນແນວໃດ. ເອົາ ຄັນລົມກັນນີ້ ຄິດວ່າຈັກເດືອນ ຈັ່ງຊິໄປຢູ່ນຳກັນໄດ້? ຄັນວ່າຄົນແບບວ່າລົມກັນໄດ້ນະ ເຂົ້າກັນໄດ້ງ່າຍກໍບໍ່ຮອດເດືອນ ກໍລົມກັນແບບໃຫ້ເຂົ້າໃຈກັນຫັ້ນນະ. ເອີ ໂດຍ ມັນກໍບໍ່ຮອດເດືອນ ຄັນຢ່າງເກັ່ງກໍປະມານເດືອນໜຶ່ງ 2 ເດືອນເນາະ. ປະມານນີ້ແຫຼະ ເຮົາໃຊ້ ຊັ້ນຈະໃຊ້ເວລາຫຼາຍ ຫຼືວ່າ 3 ເດືອນ 4 ເດືອນ 5 ເດືອນນີ້ ໂຢ ຄັນເວົ້າຫຼາຍນີ້ເຂົາຊິໄປກ່ອນເດ້. ເອີ ແມ່ນບໍ່? ເຮົາຖ້າບໍ່ໄດ້. ເອີ ບາງຄົນເຂົາກໍຊິຖ້າບໍ່ໄດ້ເນາະ ບາງຄົນກໍບໍ່ຕີເຂົາ ບາງຄົນກໍວ່າ ໂອ້ຍ ເຈົ້າມາໃຫ້ເວລາຂ້ອຍດົນເກີນແທ້ໆ ແບບຊີ້ນະ ກໍບໍ່ເນາະ ເຮົາກໍຕ້ອງຄືເພິ່ນເວົ້າຫັ້ນແຫຼະ ຢ່າງເກັ່ງກໍເດືອນໜຶ່ງຫັ້ນແຫຼະເນາະ ເດືອນໜຶ່ງລົງມາຊະເນາະ. ເຮົາຕ້ອງເບິ່ງລົມກັນກ່ອນແລ້ວ ໄປນຳກັນບໍ່ ຄົນສອງຄົນເນາະ ຊິມາຢູ່ມາກິນນຳກັນ ເຮົາກໍຕ້ອງເບິ່ງກັນລະອຽດກ່ອນ. ບາງຄົນກະລົມກັນປະມານ 2 ມື້ນີ້ ກໍຢາກໃຫ້ເປັນແຟນກັນດຽວນີ້ດຽວນີ້ໄດ້ ບໍ່ແມ່ນເນາະ. ເລື່ອງເຮົາຈີບກໍແມ່ນຢູ່ຈີບໄດ້ແມ່ນບໍ່? ເອີ ຄົບຫາດູໃຈ ໂອ້ລົມນີ້ໄດ້ເບິດເນາະ. ຄືທາງເຈົ້າຫຼິ້ນບໍ່ເຟສຊະ? ຫຼິ້ນ. ຫຼິ້ນຢູ່ບໍ່? ແມ່ນແຫຼະ. ລາຍເດ້ຊະ? ລາຍຍັງບໍ່ໄດ້ຫຼິ້ນ. ລາຍຍັງບໍ່ຫຼິ້ນເນາະ. ໂອ້ຍ ໜຸ່ມ ເພິ່ນຊິມາຂໍລາຍທາງສາວເໝີຍ ຊິວ່າ ເອີ ສາວເໝີຍ ວ່າຂໍລາຍແດ່ ວ່າທາງລາຍເພິ່ນກໍຍັງບໍ່ໄດ້ຕັ້ງເດີ ພໍ່ແມ່ພີ່ນ້ອງເອີຍ. ກໍທາງສາວເໝີຍເອງກໍຊິໄດ້ເອົາເຟສທາງຜູ້ສາວເພິ່ນເອົາເມືອກ່ອນເນາະ. ຖ້າວ່າໜຸ່ມໃດສົນໃຈກໍທັກແຊັດເອົາເຟສມາໄດ້ເນາະ ເພາະວ່າທາງສາວເໝີຍເອງກໍຊິໃຫ້ເພິ່ນໄປຕັ້ງລາຍພຸ້ນແຫຼະ ຈັ່ງຊິໄດ້ເອົາເນາະ. ບາງເທື່ອໜຸ່ມເພິ່ນກໍຕາມ ເພິ່ນກໍຖ້າເດ້ນະວ່າ ໂອ້ຍ ຢາກໄດ້ອັນລາຍເພິ່ນເດ້ ວ່າຊັ້ນຊະ ກໍເພິ່ນຍັງບໍ່ຕັ້ງເນາະ. ເປັນຈັ່ງໃດ ບໍ່ເຄີຍຫຼິ້ນບໍ່ລາຍ ທີ່ວ່າບໍ່ຕັ້ງ? ບໍ່ເຄີຍຫຼິ້ນເທື່ອ. ໂອ້ ໂດຍໆ ທາງເຈົ້າກິນເຂົ້າກິນນ້ຳແລ້ວບໍ່ມື້ນີ້? ກິນແລ້ວ ກິນເຂົ້າເຕົ້າ ຍັງບໍ່ໄດ້ກິນຄາເຟ. ມື້ນີ້ກໍບໍ່ແມ່ນຫຍັງດອກ ໄປນັ່ງອັນແຄມທາງ ກໍເຫັນແຕ່ລົດກາຍ ບັດແນມເບິ່ງລົດ ພໍ່ແມ່ພີ່ນ້ອງເອີຍ ຕາກໍເຫຼືອມເລີຍ ເນາະ ແນມເບິ່ງລົດບັດນີ້ນະ ຈັກຊິອາຍກ້ອງ ຈັກຊິອາຍຄົນຜ່ານເດ້. ຈັກສາວເໝີຍກໍຈະຄົມຖາມເນາະ ເວົ້າງ່າຍໆເນາະ ກໍຄືຈະເວົ້າຫັ້ນແຫຼະ ກໍຄືສາເຫດທີ່ມາ ທີ່ອອກມາໃຫ້ສຳພາດໃນມື້ນີ້ ກໍຄືເປີດໃຈຫາຄົນໂອ້ຄົນລົມ ຫຼືວ່າຫາຄົນຊິມານັ້ນກໍຄູ່ຊີວິດແຫຼະເນາະ. ຄັນວ່າເປັນໄປໄດ້ ຄັນວ່າມີຄົນຖືກອົກຖືກໃຈ ກໍເອົາເປັນລູກເປັນຜົວ ເຈົ້າກໍຊິເອົາບໍ່? ເອົາ. ເອົາຢູ່ເນາະ. ອາຍຸຊ່ຳນີ້ແລ້ວກໍເລີຍຢາກສ້າງຄອບຄົວເນາະ. ແມ່ນ. ຄິດຈະໄດ້ລູກໄດ້ເຕົ້າບໍ່? ຍັງ. ຍັງຢູ່ເນາະ. ຍັງບໍ່ມີຫຍັງເປັນຂອງຕົວເອງ. ຄວາມໝາຍກໍຄືແບບວ່າ ເຮົາມີ ຫຼືວ່າທາງໜຸ່ມໆເພິ່ນ ຫຼືວ່າທາງຜູ້ບ່າວເນາະ ຖ້າເພິ່ນຮັບລ້ຽງເຮົາ ຫຼືວ່າເພິ່ນໃຫ້ໃນທຸກສິ່ງທຸກຢ່າງເຮົາເນາະ ເຮົາອາດຊິເອົາກັບເພິ່ນ ແລ້ວກໍມີລູກໃຫ້ເພິ່ນເນາະ. ເອົາ ຈົວເຮົາຊິເອົາຕອນນີ້ ເຮົາກໍບໍ່ມີຫຍັງລ້ຽງເພິ່ນເນາະ ລ້ຽງເຂົາເນາະ ເພິ່ນຍັງບໍ່ມີຫຍັງເດ້. ຍັງອາໄສຢູ່ນຳແມ່ ເຮົາກໍຍັງບໍ່ມີຫຍັງເປັນຂອງຕົວເອງແດ່. ໂດຍ ກໍເລີຍຍັງບໍ່ພ້ອມຊະ. ແມ່ນແຫຼະ ຍັງບໍ່ພ້ອມ ເຮົາຍັງບໍ່ມີຫຍັງເປັນຂອງຕົວເອງ. ໂດຍ ກໍເຂົ້າໃຈເພິ່ນເນາະ. ໂດຍ. ຍັງອາໄສຢູ່ນຳແມ່. ຕອນນີ້ກໍໄດ້ຊະ ອັນຫຼັງຈາກຊິໄປໄທນີ້ ແລ້ວນາພຸ້ນບໍ່? ເຂົາຂຶ້ນລາກບໍ່ຊິໄປ? ແມ່ນ ແບບຕ້ອງກ່ຽວເຂົ້າກ່ອນນະ ແບບແມ່ ຄັນວ່າໄປເບິດກໍຕ້ອງມີແມ່ຢູ່ກັບເອື້ອຍສອງຄົນສາມຄົນ ທັງອ້າຍ. ອໍ. ບໍ່ມີຜູ້ໃດເບິ່ງ. ໂອ້ ເຂົ້ານີ້ຫຼາຍບໍ່ແຕ່ລະປີຊະ? ບາງເທື່ອກໍ 140 ເຮັດ 140. ໂດຍ ໂດຍ ກໍຖືວ່າຫຼາຍຢູ່ເດ້ເນາະ ພໍໄດ້ກິນ ໃຄກວ່າເຮົາຊື້ເນາະ. ອ້າຍບໍ່ພາເຮັດໄຮ່ເຮັດນາຊະ? ແມ່ນແຫຼະ ອ້າຍເປັນຄົນພາເຮັດ. ໂດຍ ຟັງເອົາເດີໜຸ່ມໆເນາະ ອັນໜຸ່ມໆ ເພິ່ນ ອັນໜຸ່ມລຸ້ນໃດກໍໄດ້ ເພິ່ນວ່າຂໍແຕ່ເປັນຜູ້ນຳ ຫຼືວ່າຮັກແພງ ຫຼັກໆກໍຄືຮັກແພງເນາະ ສອງມາກໍຄືເອັນດູເຮົາ. ແມ່ນ. ເນາະ ຄືລາວເວົ້າຫັ້ນແຫຼະ ເພາະວ່າທາງລາວກໍຂາດພໍ່ແຕ່ນ້ອຍພຸ້ນ ກໍຢາກໄດ້ຄວາມອົບອຸ່ນວ່າຊັ້ນຊະເນາະ ບໍ່ແມ່ນໄດ້ຊິເອົາມາແລ້ວກະພໍສ່ຳແບບຕອນຍັງໃໝ່ຊິວ່າຮັກແພງເນາະ ດົນໆໄປບັດຄຽດຊັງກໍບໍ່ເອົາແລ້ວແບບນັ້ນເນາະ ໃຫ້ຮັກສະເໝີຕົ້ນສະເໝີປາຍເນາະ. ແມ່ນ ຮັກແລກໆໄດ້ກໍຮັກຄືເກົ່າ. ແມ່ນໆ ຄືທາງເຈົ້າກະທາງໃດກໍບໍ່ຕິເນາະ. ແມ່ນ. ຂໍແຕ່ເພິ່ນເຂົ້າມາໃນແບບວ່າພຽບພ້ອມ ຫຼືວ່າບໍ່ຕິເຮົາ. ແມ່ນ. ເນາະ ເພາະທາງເຮົາກະຈັກຊິຕິເພິ່ນຈັ່ງໃດເນາະ ເວົ້າບໍ່ໄດ້ເດ້ ບາງເທື່ອມາອັນ ອີ່ຫຍັງເກາະ ຈັກຊິວ່າຈັ່ງໃດ ສາວເມຍກໍລືມເລີຍໆເນາະ. ໂອ້ຍ ທາງໃດສາວເມຍເອງກໍຊິເວົ້າໄລຍະຫ່າງເນາະ ທາງສາວເມຍເອງກໍຊິໄດ້ຂໍຕົວລ່ຳລາແຫຼະ ເພາະວ່າທາງຕອນນີ້ກໍມືດຟ້າມືດຝົນມາແລ້ວ ກໍຄືຊິຕົກໄຫຼຫຼັງອີກແລ້ວເນາະ. ຝົນຕົກແຕ່ເຊົ້າ ຫາກະເຊົ້ານີ້ ພໍ່ແມ່ພີ່ນ້ອງເອີຍ. ແນວໃດສາວເມຍກໍຊິໄດ້ຂໍຕົວລ່ຳລາເນາະ ຖ້າໜຸ່ມໃດສົນໃຈທາງສາວປີ້ ແມ່ນບໍ່? ກໍສາມາດທັກແຊັດມາຫາສາວເມຍໄດ້ເນາະ ສາວເມຍກໍພ້ອມຊິແຈກເຟສໃຫ້ໄປກ່ອນເດີເນາະ. ໂດຍ ເວົ້າໄລຍະຫ່າງ ທາງສາວເມຍເອງກໍຊິໄດ້ຂໍຕົວລ່ຳລາພໍ່ແມ່ພີ່ນ້ອງໄປພຽງແຕ່ສ່ຳນີ້ເນາະ ຕອນນີ້ເລີຍເນາະ. ໂດຍ ສະບາຍດີເດີ ສະບາຍດີ ໂດຍ.